ສະບາຍດີພໍ່ແມ່ພີ່ນ້ອງ. ໂອ້ຍ ມື້ນີ້ມາຫາພໍ່ໃຫຍ່ກ່ອນນະ. ໄດ້ຍິນຂ່າວບໍ່ດີພໍ່ແມ່ພີ່ນ້ອງເອີຍ. ຊິວ່າຂ່າວບໍ່ດີກໍແມ່ນແຫຼະເນາະ ເພິ່ນວ່າຊິປະເລີກກັນ. ນີ້ ບໍ່ແລະຊື້ປາມາເດ້ນີ້ ຊື້ມາຖົງໜຶ່ງ. ໂອ້ຍ ພໍ່ໃຫຍ່ຢູ່ບໍ່ພໍ່ໃຫຍ່? ໂອ້ ພໍ່ໃຫຍ່ຄົນຫຼໍ່ທັງພີ້. ສະບາຍດີເດີພໍ່ໃຫຍ່ເດີ. ມາຄ່ຳມາມືດແດ່ພໍ່ໃຫຍ່ ມີແຕ່ໄປ ມີແຕ່ໝູ່ຢູ່ໄດ້ຊະພໍ່ໃຫຍ່. ບໍ່ໄປກໍບໍ່ໄດ້ໝູ່ເນາະ ຢ້ານເຂົາຄຽດ. ເອົາພໍ່ໃຫຍ່ ເອົາປາພໍ່ໃຫຍ່ ສອງຖົງນີ້ແມ່ນເອົາມາປ່ອຍເນາະ. ເອົາໄປປ່ອຍເລີຍພໍ່ໃຫຍ່ ຖົງມັນຮົ່ວ ອົກຊີມັນອອກເບິດແລ້ວ. ນີ້ເບິ່ງພໍ່ໃຫຍ່ປ່ອຍປານີ້. ໂອ້ຍ ພໍ່ໃຫຍ່ປ່ອຍປາ ປ່ອຍປານີ້ໃຫຍ່ໄວເດ້ປາກະ ປາເກັດແລບພໍ່ໃຫຍ່. ແນວພໍ່ໃຫຍ່ມັກເລີຍ. ໄປທາງພຸ້ນ ເກັດແລບໃຫຍ່ໄວ. ເດີພໍ່ໃຫຍ່ເດີ ອະນຸຍາດກ່ອນເດີພໍ່ໃຫຍ່ ເໜັບໄມກ່ອນບາດໜຶ່ງ. ນີ້ ເອົາ. ໂອ້ຍ ຕົກແລງໄດ້ກິນເລີຍເນາະພໍ່ໃຫຍ່ເນາະ. ຕົກແລງນີ້ກໍມາກ້ອຍໂລດນະ. ນີ້ເຫັນບໍ່ ບໍ່ໄດ້ຍາກເດ້ພໍ່ໃຫຍ່ ບໍ່ຍາກດອກ. ຮອດຍາມມັນໃຫຍ່ມາກ້ອຍໂລດເພິ່ນວ່າ. ເພິ່ນໃຫ້ລົງເອງເດ້ ເພິ່ນບໍ່ໄດ້ລົງເດ້ເພິ່ນວ່າ ໜາວເພິ່ນວ່າ. ບໍ່ໄດ້ຫາຫຍັງຕັດເນາະ. ໄດ້ຢູ່ບໍ່ພໍ່ໃຫຍ່? ໄດ້. ແກະໄດ້ຢູ່ບໍ່? ຂອງເຂົາເຮັດໃຫ້ບ່ອນນັ້ນ ອັນນັ້ນເດ້ ເຂົາມັດກໍມັດບໍ່ໄດ້ອັນນັ້ນ. ມັນຮົ່ວພໍ່ໃຫຍ່ ເຮົາເຫັນຮອຍມັນຮົ່ວ. ໂອ້ຍ ມັດ ກໍແມ່ນໄປໄກນີ້ຕາຍພໍ່ໃຫຍ່ເອີຍ. ໂອ້ ຕາຍແລ້ວ ມັນອອກເບິດເນາະ ອັນນັ້ນ. ເຂົາເອົາຖົງເກົ່າ ລົມເຂົ້າ ພໍ່ໃຫຍ່ຫາຍ ລົມເຂົ້າຕາຍໄດ໋. ໂອ້ ປານີ້ມັນໃຫຍ່ໄວເດ້ ປານີ້ເດ້. ຮະ ໄປແລ້ວຈະຈວດໄປແລ້ວ. ພໍດີສ່ຳປາຊິວເນາະພໍ່ໃຫຍ່ເນາະ. ພໍດີສ່ຳປາຊິວຫັ້ນເດ້ ໄປແລ້ວເດ້. ບໍ່ມີໂຕຍັງເຫຼືອບໍ່ພໍ່ໃຫຍ່? ເບິດແລ້ວເນາະ. ເບິດແລ້ວ ເບິດແລ້ວ ບໍ່ມີ. ນີ້ ມີຈັກໂຕ ເບິດແລ້ວ. ໄປ ໄດ້ແລ້ວພໍ່ໃຫຍ່ບາດນີ້. ໂອ້ຍ ຢ່າງນີ້ແຕ່ບ່າວໜອມ ເຈົ້າມາປ່ອຍກໍບໍ່ຍັງດອກ. ເອົ້າ ປາໃຫຍ່ກິນ ເພາະວ່າ ໂຕມັນໃຫຍ່ກ່ອນ ອັນລຸ້ນ ປ່ອຍຕຳອິດມັນກິນເບິດ. ກິນບໍ່ພໍ່ໃຫຍ່ແລ້ວ? ຈັກແລ້ວ ເຮົາກໍບໍ່ຈັກ ຈັກມັນກິນ ຈັກມັນຫຍັງ ມັນກໍຍັງຫຼາຍຢູ່ປານະ. ຖ້າມັນກິນມັນກໍເບິດແລ້ວ. ແມ່ນແຫຼະເນາະພໍ່ໃຫຍ່. ຄືວ່າລົງ 10 ຄືວ່າຕີແປ້ນບໍ່ພໍ່ໃຫຍ່? ໃນໃສດູຊິເບິ່ງດູ ຕີແປ້ນ. ໂອ້ຍ ຫັ້ນເດ້ຫັ້ນ ເຫຼັກຕະປູນະ ຂ້ອຍຕີລົງວານນີ້ ເດ້ ເຫຼັກຕະປູຍັງໃໝ່ໆ ເມຍເພາະວ່າຂ້ອຍຕີໄມ້ຕີອັນນັ້ນໃສ່ອັນນະ. ໂອ້ ເປັນຈັງເພິ່ນເວົ້າ ວານນີ້ນັ້ນ ນັ່ງຢູ່ພຸ້ນຢູ່ອູ່ພຸ້ນເນາະ. ໂອ້ຍ ຕາຍໆໆ ເມື່ອນີ້ຂ້ອຍກໍຊິເວົ້າໂລດ ເຈົ້າແລ່ນ ເຫຼັກຕະປູແທ້ເດ້ພໍ່ໃຫຍ່ນີ້ຮະ ຍັງໃໝ່ໆຢູ່ເດ້ນີ້. ເອົາ ກໍໃໝ່ໆແລ້ວ ຕີເຂົ້າວານນີ້ ເຫຼັກຕະປູ ຊື້ຫາກໍຊື້ມາ ມື້ໄປອັນ ໂອ້ ແນວນັ້ນ ເອົາປານຳອັນໃນດອງນັ້ນ ຊື້ເຫຼັກຕະປູໂລໜຶ່ງ. ຕັ້ງກ້ອງກ່ອນພໍ່ແມ່ພີ່ນ້ອງເອີຍ. ກໍຊິເວົ້າອັນນັ້ນໄປສັງ ຄືວານນີ້ແຫຼະ ເຈົ້າກໍຢູ່ໃນນີ້ ອັນວ່າ ວ່າຂ້ອຍຍ່າງໄປໃສ່ເມຍນະ ເວົ້າຄວາມໜຶ່ງກໍແລ່ນໃສ່ ສອງຄວາມກໍແລ່ນໃສ່ ຊິມາເວົ້າໂຕນີ້ອີກໄດ໋. ເວົ້າວ່າຂ້ອຍແລ່ນໃສ່ນັ້ນ ເຈົ້າຊິເວົ້າອັນໃດຊັ້ນ? ຂ້ອຍຍ່າງໄປໃສ່ວານນີ້ນະ ຂ້ອຍວ່າມາລົງພີ້ລົງຄລິບນັ້ນ. ໂອ້ ບອກໝູ່ເຈົ້ານັ້ນ ລາວເພາະວ່າແລ່ນໃສ່ລາວວານນີ້ນະ. ບໍ່ມີແນວເວົ້າ ເຫັນແລ້ວບໍ່ຫັ້ນ? ເພິ່ນເມືອແລ້ວບໍ່? ບໍ່ໄດ້ເມືອ ຈັກໄປໃສນີ້ ຊິໄປນອນ ຈັກຊິໄປນອນໃສນີ້ ຂ້ອຍກໍຍັງບໍ່ຈັກ ຂ້ອຍໂທໃສ່. ເອົ້າ ແນວນັ້ນ ຊຸມນັ້ນຂ້ອຍວ່າໃຫ້ອັນເມຍໝໍພວນພຸ້ນມາເອົາ. ເອົາ ເຈົ້າຄືມີໂທຫາເພິ່ນ? ອັນໂທໃສ່ລາວ ໃຫ້ລາວມາ ລາວໄປເຈັບຂາ ລາວວ່າມາບໍ່ໄດ້ ລາວວ່າ. ບາດນີ້ແຫຼະ ເດ້ ພໍ່ໃຫຍ່ປິ່ນໄປແລ້ວນະ ມັນແດດ ແລ້ວລາວ ພໍ່ໃຫຍ່ມານັ່ງນີ້ໄດ້ບໍ່? ລາວເພິ່ນວ່າລາວຊິໄປນອນຢູ່ບ່ອນອື່ນ ຈັກຊິໄປນອນໃສ ນອນໃສກະອັນນັ້ນເນາະ ຢາກເມືອນັ້ນ ແຕ່ງເຄື່ອງບູບາບບູບາບ 3 ໂມງແຫຼະ ຊິເມືອ. ໂອ້ ແນວນັ້ນເນາະ. ວ່າໃສວ່າຊິເມືອສົ່ງຂ້ອຍ ເອົາ ເມືອສົ່ງໃດກໍວ່າມື້ອື່ນ ເວົ້າກັນກັບຊຸມມັນ ອັນນັ້ນມານຳກັນນັ້ນ. ບໍ່ແມ່ນວ່າຊິເມືອມື້ນີ້ຫັ້ນນະ. ແຕ່ບາດນີ້ແຫຼະ ແຕ່ງເຄື່ອງບູບາບບູບາບ ຂ້ອຍວ່າ ເອົາ ມື້ອື່ນພຸ້ນໃດວະ ໃສວ່າເອື້ອຍນ້ອງເຈົ້າຊິເມືອສົ່ງ ເອົາ ເມືອສົ່ງກໍເມືອມື້ອື່ນພຸ້ນແຫຼະ. ມາແລ້ວມານັ່ງຢູ່ນີ້ ເວົ້າອີໂພດ ໂພດ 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 ເມືອນີ້ ມື້ອື່ນນີ້ຂ້ອຍກໍຊິບໍ່ໄດ້ເວົ້າຫຍັງ ເວົ້າວ່າ ເວົ້າຄວາມໜຶ່ງເຈົ້າກໍແລ່ນໃສ່ ສອງຄວາມກໍແລ່ນໃສ່ ວານນີ້ກໍ ພິຍານຂ້ອຍກໍມາລົງຄລິບນີ້ກໍຈັກເທົ່າໃດຄົນເຈົ້າແລ່ນໃສ່ຂ້ອຍ ວ່າໃດວານນີ້ນະ ວ່າຂ້ອຍແລ່ນໃສ່ ຂ້ອຍຍ່າງວ່າໃຫ້ໝູ່ເຈົ້າໄປລົງຄລິບຢູ່ນຳລາວພຸ້ນນະ. ຢາກໃຫ້ນັ້ນ ເພິ່ນວ່າ ຂ້ອຍແລ່ນໃສ່ໄດ້ຫັ້ນໃດ. ໂອ້ ມັນບໍ່ມີແນວເວົ້າເລີຍເດ້ບາດນີ້ນະ. ໝູ່ເຈົ້າຊິວ່າໃນເມຍຂ້ອຍ. ບໍ່ ພໍ່ຕູ້ຍ່າງໄປບອກລາວໄປຖ່າຍຄລິບຢູ່ພຸ້ນ. ໝູ່ເຈົ້າກໍເຫັນແລ້ວວ່າ. ແມ່ນ. ບໍ່ ພໍ່ໃຫຍ່ ຜິດໃນເລື່ອງຫຍັງຕົ້ນຕໍ ມັນຜິດເລື່ອງໄປຫຍັງຫັ້ນນະ? ຜິດໄປຫຍັງ ມື້ຕຳອິດນັ້ນ ຂ້ອຍຊິໄປເອົາປາແດກນຳນາຍດອງ ຢູ່ບ້ານຫົວເມືອງ ບ່ອນໄປກິນດອງຫັ້ນເດ້. ແລະມື້ເຊົ້າມາແລ້ວກໍ ໜຶ້ງເຂົ້າໜຶ້ງນ້ຳສຸກແລ້ວ ແລ້ວເອົາກະຕ່າອັນກະແຕບເພິ່ນອັນ ເພິ່ນໃສ່ເຄື່ອງອັນ ອັນໃສ່ສິ້ນໃສ່ຜ້າມານະ ມາແຕ່ບ້ານລາວນັ້ນ ແລະຊິຫິ້ວອັນນັ້ນມາແລ້ວ ຂ້ອຍເລີຍຖາມ ຂ້ອຍວ່າ ເຈົ້າຊິເອົາໄປພຽງອັນນີ້ ເອົາໄປໃສ່ເຄື່ອງນັ້ນເຄື່ອງນີ້ ມີໝູ່ເອົາໃຫ້ນັ້ນນີ້ ແລ້ວກໍໃຊ້ໜີ້ກ່ອນ ມັນບໍ່ແມ່ນແນວເອົາໄປໃສ່ນັ້ນໃສ່ນີ້ ອັນນີ້ນັ້ນ ໃສ່ປາສົ້ມປາຊິ ມັນກໍເປື້ອນໆແລ້ວ ມັນບໍ່ແມ່ນແນວ ຄືອັນກະຕ່າອັນນີ້ມັນບໍ່ແມ່ນແນວໄປໃສ່ນັ້ນນະ ກະຕ່າເຂົາຖືລົງຕະຫຼາດບໍ່ ຫຼືວ່າໄປບ້ານຄູ່ບ້ານຄົນ ໃສ່ນັ້ນໃສ່ນີ້ ອັນນີ້ນະ ກະຕ່າມັນຍັງງາມຍັງດີ ແລ້ວບໍ່ຢາກໃຫ້ຖືໄປເປື້ອນ ບໍ່ຢາກໃຫ້ຖືໄປເປື້ອນ ຖິ້ມໂປ້ແລ້ວກໍປຶບປັບໃສ່ຄຸ ລົງໄປຫາອັນເຫັດປວກຢູ່ຫ້ວຍພຸ້ນ ບັດນີ້ຂ້ອຍກໍນຸ່ງເສື້ອຜ້າແລ້ວ ແລ້ວຂ້ອຍກໍໂທ ເຮີ້ຍ ຢູ່ໃສເດ? ຂ້ອຍຢູ່ຫ້ວຍພີ້ ຂ້ອຍຫາເຫັດ ເອົ້າ ຊິບໍ່ໄປບໍ່? ບໍ່ ບໍ່ ຫາເຫັດແລ້ວບໍ່ໄປດອກ ຂ້ອຍກໍໄປວານນີ້ນະ ຂ້ອຍກໍບໍ່ຢາກໃຫ້ໄປແດ່ ມັນທາງມັນຍາກນະ ທາງຍາກ ແຕ່ບໍ່ຊື່ນນັ້ນ ພໍ່ໃຫຍ່ພັດຂັບລົດບໍ່ຢາກແຂງເນາະ ພໍ່ໃຫຍ່ເນາະ ຂັບລົດບໍ່ຢາກແຂງປານໃດ ທາງເປື້ອນ ຢ້ານພາລົ້ມພາຫຍັງຫັ້ນນະ ແລ້ວຮ້າຍຂ້ອຍລຶມຕຶງໆມາກໍ ຂະໜາດປ້າບຸນຕອນຍັງພາລົ້ມບໍ່ ພໍ່ໃຫຍ່? ປ້າບຸນໂຮມຍັງພາລົ້ມເນາະ ພາລົ້ມ ແມ່ເຂົາອີຄຳນີ້ຂ້ອຍກໍພາລົ້ມ ອີຫຸ່ນນີ້ມາຢູ່ນຳຂ້ອຍນີ້ຂ້ອຍກໍພາລົ້ມ ລົ້ມຄູ່ເມຍນະ ສະຫຼຸບວ່າລາວໄປເຊື່ອໃສ ພໍ່ໃຫຍ່? ຮະ? ສະຫຼຸບວ່າເພິ່ນໄປເຊື່ອໃສ? ດຽວນີ້ນະ ຈັກໄປໃສແລ້ວບໍ່ເຫັນ. ອ້າວ ເຈົ້າຄືມີໂທນຳ? ບໍ່ໄດ້ໂທນຳ ໂທຫຍັງ ບໍ່ໄດ້ໂທນຳ ໂທເອົາ ອົດເອົາກ່ອນ ເຖິງມື້ຄ່ຳເລີຍ ແລ້ວອັນເຂົາອັນນັ້ນມາໃນນີ້ແຫຼະ ຂ້ອຍໂທເອົາ ໂທເອົາແລ້ວກໍມາ ເຂົາອັນບ່າວອັນນັ້ນມາຫວ່າງເວັນນີ້ນະ ມາກໍດຽວເຫັນບໍ່ ອັນເຂົາບ່າວອັນນັ້ນນະ ບໍ່ແມ່ນເຂົາ ພໍ່ແພດ ພໍ່ແພດມາ ມາ ເພິ່ນກໍເບິ່ງ ເພິ່ນກໍໄປໂລດແຫຼະ ເຫັນຊຸມນັ້ນແລ້ວກໍໄປໂລດ ຂ້ອຍຂຶ້ນຖຽງ ເພິ່ນມານັ່ງໃນນີ້ນີ້ ນັ່ງໜ້ອຍໜຶ່ງນີ້ ຂ້ອຍລົງມາແລ້ວກໍໄປອີກໂລດ ໃສ່ນ້ຳມັນລົດ ບໍ່ຢາກໃຫ້ເຂົາລົງຄລິບນະ ເບິ່ງນີ້ນະ ບໍ່ລົງກໍໄດ້ ບາດນີ້ແຫຼະ ມາອັນ ເຂົາເມືອແລ້ວກໍມາ ມາແລ້ວກໍຂຶ້ນໄປເອົານ້ຳໃຫ້ເດ້ ກະຈຸກນ້ຳມັນກິນນັ້ນ ລົງມາປະໃນຫັ້ນ ກໍເວົ້າຢູ່ຈວກໆ ບໍ່ເຮັດຫຍັງດອກ ເມືອນີ້ຂ້ອຍຊິເວົ້າແນວດຽວຫັ້ນແຫຼະ ຂ້ອຍມີແຫຼະແນວເວົ້ານັ້ນ ເວົ້າຄວາມໜຶ່ງກໍແລ່ນໃສ່ ວານນີ້ກໍຄົນເຕັມຢູ່ນີ້ກໍແລ່ນໃສ່ຂ້ອຍ ນີ້ວ່າຂ້ອຍແລ່ນໃສ່ໄດ້ວານນີ້ໄດ ເຄີຍບໍ່ຊັ້ນ ເພິ່ນເວົ້າຊັ້ນເນາະ ມັນບໍ່ມີແນວເວົ້າເລີຍບາດນີ້ ຢ້ານໄດ້ສົ່ງເງິນນັ້ນ ບໍ່ຢ້ານກໍໄດ້ສົ່ງຂ້ອຍແທ້ໆແລ້ວ ອັນນັ້ນນັ້ນ ຂ້ອຍບອກແຈ້ງໂລດແຫຼະ ເງິນນັ້ນທີ່ວ່າຂ້ອຍເສຍໄປນັ້ນ ໄດ້ສົ່ງເບິດບໍ່ພໍ່ໃຫຍ່ ຫຼືວ່າ ສົ່ງ ໃຫ້ສົ່ງເບິດໄດ໋ ໂອ້ ຂ້ອຍບໍ່ໄດ້ໃຫ້ ຂ້ອຍບໍ່ໄດ້ປະໄດ໋ ຂອງເວົ້າກັນແຫຼະນະ ໂອ້ ຍິງໜີຊາຍ ຄັນຖືກຂ້ອຍຮ້າຍ ຂ້ອຍດ່າ ຂ້ອຍຕີນີ້ ຂ້ອຍເສຍໃຫ້ມັນເບິດ ຮອດອັນ 7 ລ້ານຄ່າຄ້າງພຸ້ນກໍຍັງເສຍໃຫ້ມັນເບິດໄດ໋ ບໍ່ແມ່ນເທົ່ານີ້ໄດ໋ ບໍ່ແມ່ນງ່າຍໆເດ້ເວົ້າກັນນັ້ນ ບາດນີ້ລະ ຄັນວ່າມັນເມືອເອງນີ້ ມັນສົ່ງເທົ່ານີ້ ຊວນຂ້ອຍອັນເສຍໃຫ້ມັນນີ້ນະ ເສຍ 8 ລ້ານກັບໝູໂຕໜຶ່ງນີ້ ພໍ່ບ້ານເວົ້າແລ້ວມື້ນັ້ນນະ ຊີ້ດອກ ຢາກເມືອມື້ນີ້ ແຕ່ງເຄື່ອງແຕ່ງພຽງໃສ່ ມັນຄ່ຳກ່ອນບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ມັນບໍ່ແມ່ນບໍ່ ມັນຄ່ຳ ຂອງເວົ້າກັນວ່າມື້ອື່ນຈັ່ງຊິເມືອ ແລ້ວມັນຢາກເມືອໄວ ມັນວຸ່ນໆຢູ່ນັ້ນເດ້ ເມືອຕອນຢາກຮ້າຍເນາະ ຕອນຮ້າຍນີ້ນັ້ນ ຂ້ອຍຈະວ່າ